ອນນີ້ເຮົາເດີນທາງຮອດບ້ານຕັ້ງອາໄລນ້ຳ ໝູ່ບ້ານຊົນເຜົ່າຕາໂອ້ຍ ຊົນເຜົ່າມັງກອງ. ໜ້າຈະເປັນໝູ່ບ້ານສຸດທ້າຍ ທຣິບນີ້ແຫຼະ. ໂອ້ ນີ້ຕາກເຂົ້າ ຕາກເຂົ້າ ຮູດເຂົ້າເລີຍຕົວະນີ້. ສະບາຍດີ ສະບາຍດີ ທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຄົນພາທ່ຽວເນາະ ບ່າວຈອຍຄົນພາທ່ຽວ. ອີພີນີ້ເຮົາເດີນທາງມາຮອດບ້ານຕັງອາໄລນ້ຳ ເມືອງນອງ ແຂວງສະຫວັນນະເຂດເນາະ ຊາຍແດນຕິດຕໍ່ກັນກັບເມືອງຕາໂອ້ຍເນາະ ແຂວງສາລະວັນ. ເຊິ່ງໝູ່ບ້ານນີ້ເຂົາຈະເວົ້າພາສາ ສ່ວນຫຼາຍແມ່ນເວົ້າພາສາຕາໂອ້ຍເນາະ. ເຊິ່ງເຮົາຈະບໍ່ຄ່ອຍເຂົ້າໃຈປານໃດເນາະທຸກຄົນເນາະ ແຕ່ວ່າອີພີນີ້ເຮົາຈະພາທຸກຄົນຊົມທ່ຽວວິຖີຊີວິດ ແລ້ວກໍເດີນທາງກັບລົງສູ່ເມືອງເຊໂປນຄືເກົ່າເນາະ. ໄປ ເຂົ້າໄປຕິດຕາມຮັບຊົມກັນເລີຍ. ສະບາຍດີ. ຕຳເຂົ້າບໍ່? ຕຳເຂົ້າກິນແລງເນາະ. ເຂົ້າໄຮ່ບໍ່? ນາ ບໍ່ແມ່ນເຂົ້າໄຮ່. ເຂົ້ານາຕຳຍາກເລີຍເນາະ. ແມ່ນບໍ່? ຂ້ອຍໄດ້ຍິນເຂົາວ່າເຂົ້ານາແລ້ວຕຳຍາກກວ່າເຂົ້າໄຮ່. ເຂົ້າໄຮ່ຈະຕຳງ່າຍກວ່າ ເພາະວ່າເຂົ້ານານີ້ບໍ່ຄ່ອຍມີຄົນມາຕຳ. ມາຕຳແລ້ວກໍນຳມາຜັດ. ເອົາມາ ເພິ່ນຕຳເຂົ້າແລ້ວເນາະ ເພິ່ນເນາະ. ຍາມແລງໆແບບນີ້ເພິ່ນກໍຕຳເຂົ້າແລ້ວ ກຳລັງເລີ່ມພາກັນຕຳເຂົ້າ. ຫອມເນາະ ຄືເຂົ້າໃໝ່ເລີຍເນາະ. ເຂົ້າໃໝ່ບໍ່ນ້ອງ ຫຼືເຂົ້າເກົ່າ? ບໍ່ແມ່ນເຂົ້າໃໝ່. ເຂົ້າເກົ່າ. ແຕ່ຫອມເດ້. ອັນກະຍັງເພິ່ນກະເນາະ ຢູ່ໃກ້ໆເລີຍ. ງາມເດ້ກະຍັງເລີຍ. ງາມໄປຄົນລະແບບຄົນລະມຸມ ເຂົາກໍຕຳຫຼາຍຢູ່ເນາະ ໄປຝັດແລ້ວເນາະ. ນຳໄປຝັດແລ້ວ. ໂອ້ ໄກ່ກໍມາຖ້າກິນແລ້ວເນາະ. ທັງໄກ່ທັງເປັດ. ບໍ່ໄດ້ເອົາຮຳເນາະ. ປາ ມັນເຂົ້າໜ້າເນາະ. ບັນຍາກາດຍາມແລງໆ ທ່ານຜູ້ຊົມເນາະ ໃນບ້ານຕັງອາໄລນ້ຳ ຄ່ອນຂ້າງທີ່ຈະງຽບເນາະ. ອາກາດດີເດ້ບ້ານເພິ່ນ. ເຮືອນເພິ່ນນີ້ກໍສ້າງດົນແລ້ວ ຕາມເບິ່ງເນາະ ຫຼັງບັກໃຫຍ່ຍາວໆເນາະ ເປັນເຮືອນຊົງບູຮານ ດັ້ງເດີມ. ກໍກິດຈະກຳໃນໝູ່ບ້ານເພິ່ນນີ້ ສ່ວນຫຼາຍແມ່ນຕຳເຂົ້າເນາະ ເຮົາເຫັນແລ້ວຕຳເຂົ້າ ແທບຈະທຸກຫຼັງຄາເຮືອນ ໄຟຟ້າຍັງບໍ່ທັນໄດ້ນຳໃຊ້ເດີທຸກຄົນເນາະ. ສອບຖາມໄວລຸ້ນ ຜູ້ແຊຜູ້ສາວບ້ານເພິ່ນກ່ອນ. ສຳບາຍດີ. ສະບາຍດີ. ໂອ້ ຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວເນາະ ຢູ່ກັນຄົບໜ້າພ້ອມຕາ. ບໍ່ໄດ້ໄປໃສບໍ່ມື້ນີ້? ຫຍັງ? ວ່າບໍ່ໄດ້ໄປທາງໃດບໍ່? ບໍ່ ມີແຕ່ຢູ່ເຮືອນນີ້ແຫຼະ. ໂດຍ ບ້ານຕັງອາໄລນ້ຳເນາະ. ແມ່ນ. ຍັງບໍ່ໄດ້ໃຊ້ໄຟຟ້າເນາະ? ຍັງ. ໃກ້ແລ້ວ ກຳລັງໄດ້ຫຼັກໄດ້ຕົ້ນມາແລ້ວເນາະ. ແມ່ນ. ໂຮງຮຽນຢູ່ ມີເດ້ເນາະ? ໂຮງຮຽນມີ ຢູ່ເທິງເນາະ. ໂດຍ ນ້ອງໆນີ້ກໍໄດ້ຮຽນໝົດແລ້ວເນາະ ໄດ້ຮ່ຳຮຽນໝົດແລ້ວເນາະ. ແມ່ນ. ນ້ອງຫຍັງຜູ້ນີ້ ນ້ອງຫຍັງ? ເອົາ ແຫຼ. ນ້ອງແຫຼ. ຜູ້ນີ້ເດ? ມອມ. ນ້ອງມອມ. ເຈົ້າເດ? ຄຳດີ. ຄຳດີເນາະ ເປັນຜູ້ບ່າວນີ້ເນາະ. ແມ່ນ. ໄວລຸ້ນ ໄວລຸ້ນ ຜູ້ແບວ ຜູ້ບ່າວ ຜູ້ສາວ ພຸ້ນ ຕາພຸ້ນຢ້ານແລ້ວ ຕາພຸ້ນ. ໂອ້ຍ ຄົນງາມໄປແຮງຫຼົບແຮງຫຼີກເນາະ. ນີ້ເຮືອນຊານບ້ານຊ່ອງເພິ່ນ. ບ້ານເພິ່ນຍັງບໍ່ທັນໄດ້ມີໄຟຟ້າ ທ່ານຜູ້ຊົມເນາະ ກໍຍັງມີການເລາະຫຼິ້ນແບບນີ້ຢູ່. ການສັນຈອນຂ້າມໄປມາກໍໃຊ້ເຮືອແຫຼະ ເປັນຫຼັກແມ່ນໃຊ້ເຮືອ ນະ ປັດຈຸບັນ. ເກັບໝາກກະບົກໄດ້ນີ້ເນາະ. ໝາກກະບົກ ໝາກບົກ ໝາກບົກ ບ້ານເຮົາເອີ້ນໝາກບົກ. ໄມ້ຖ່າຍນີ້. ສະບາຍດີ. ຢູ່ພ້ອມໜ້າພ້ອມຕາກັນໝົດເລີຍເນາະ. ມາແຕ່ໄຮ່ແຕ່ສວນແລ້ວບໍ່ມື້ນີ້? ກຳລັງມາ ກຳລັງມາ. ໂອ້ ເຮືອນສ້າງຫຼາຍປີແລ້ວເຮືອນນີ້ເນາະ. ໂອ້ຍ ຫຼາຍປີ ແຕ່ພໍ່ ໄດ້ 50-60 ປີແລ້ວບໍ່? ໂອ້ ສຸດຍອດເລີຍ. ຍັງບໍ່ມີແຜນເຮັດໃໝ່ເນາະ. ຍັງບໍ່ມີແຜນເຮັດຫຼັງໃໝ່. ຢູ່ກັນຈັກຄົນເຈົ້າ? ແປດ. ແປດຄົນ. ໂອ້ ຫຼາຍເນາະ. ລູກເຕົ້າສ້າງຄອບຄົວໝົດແລ້ວບໍ່ພໍ່? ສ້າງໝົດແລ້ວເນາະ. ພໍ່ກໍເປັນຄົນບ້ານນີ້ແຕ່ເກີດເລີຍບໍ່? ເກີດບ້ານນີ້. ໂດຍ ເຮັດນາບໍ່ ເຮັດໄຮ່ຢູ່ນີ້? ເຮັດນາເດ້ ເຮັດໄຮ່. ໂດຍ ໂດຍ. ນາກໍນ້ອຍໆ ບໍ່ຄຸ້ມ. ໂດຍ ເຮັດໄຮ່ກໍຕ້ອງເຮັດກວ້າງໆແຫຼະເນາະ. ໄຮ່ກໍໄດ້ເຂົ້າໜ້ອຍເດ້ ໄຮ່ກໍເນາະ. ຕ້ອງເຮັດກວ້າງໆ ເຮັດໃຫຍ່ໆ ໄດ້ເຂົ້າຫຼາຍ. ເຮືອນພໍ່ເພິ່ນນີ້ຫຼາຍປີແລ້ວ ສ່ຳອາຍຸເພິ່ນພຸ້ນແຫຼະ ເພິ່ນວ່າ 50-60 ປີແລ້ວ ທ່ານຜູ້ຊົມເນາະ 60 ກວ່າປີພຸ້ນລະ. ດັ້ງເດີມແຕ່ກີ້ແຕ່ກ່ອນ ແຕ່ກ່ອນມຸງຫຍ້າພຸ້ນແຫຼະ ແຕ່ກ່ອນເນາະ. ຜັນປ່ຽນມາມຸງສັງກະສີ ເຮືອນແບບຍາວຊົງບູຮານເນາະ ຄ້າຍໆກັບເຮືອນຊົນເຜົ່າ ຊົນເຜົ່າ ນີ້ກະຍຸງກະຍັງເພິ່ນ ຈົນເຫຼື້ອມໝົດລະ ໃຊ້ງານດີຂະໜາດເນາະ. ຈັກໜ້ອຍກໍໄດ້ໃຊ້ໄຟຟ້າແລ້ວເນາະ ພໍ່ເຖົ້າເນາະ. ຍັງບໍ່ໄດ້ດຶງລົງເຮືອນໄດ໋ນີ້ເນາະ ສາຍໄຟນະ. ດຶງເຂົ້າໝູ່ບ້ານແລ້ວ ແຕ່ຍັງບໍ່ໄດ້ດຶງລົງເຮືອນ. ໂອ້ ງຽບອີ່ຫຼີບ້ານນີ້ ບໍ່ມີ ບໍ່ຄ່ອຍເຫັນຄົນເຮັດນັ້ນເຮັດນີ້ເນາະ. ຍັງບໍ່ທັນໄດ້ມາແຕ່ໄຮ່ແຕ່ສວນບໍ່ຈັກເນາະ ຄົນໃນໝູ່ບ້ານ ຖືວ່າຍັງຢູ່ແຕ່ໄຮ່ຢູ່ສ່ຳນີ້ ທ່ານຜູ້ຊົມເນາະ ຢູ່ແຕ່ສວນຢູ່ແຕ່ນາ. ຜູ້ໃດມາປະມານ 5-6 ໂມງພຸ້ນລະເພິ່ນກັບມາ. ເອົາລະທ່ານຜູ້ຊົມ ຕອນນີ້ເຮົາເດີນທາງອອກຈາກໝູ່ບ້ານຂອງເຂົາເຈົ້າເນາະ ຈະຂ້າມທາງໄປອີກໝູ່ບ້ານໜຶ່ງເນາະ ເຊິ່ງຈະຕ້ອງ ພໍດີແພມາພໍດີ ແພມາພໍດີ ຈັບໃຫ້ແດ່ ຈັບໃຫ້ແດ່ ຈັບໃຫ້ແດ່. ອໍ ມີແຕ່ໂປ້ມັນທັງໝົດເລີຍ. ໂອ້ຍ ເອົາ ແນວໃດນີ້ ຈັບແນວໃດ ປິ່ນໄປແນວໃດ ປິ່ນລົງ ໂອ້ຍ. ຈອດກ່ອນ ຈອດກ່ອນ. ຈອດກ່ອນ ຈອດກ່ອນ. ເອົາ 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 ໂອ້. ຕອນນີ້ເຮົາລົງແພມາແລ້ວທຸກຄົນເນາະ ຂ້າມຈາກໝູ່ບ້ານນັ້ນໝູ່ບ້ານນີ້. ແພລົງໄປເບິ່ງ ສະມາຊິກໃນແພນີ້ບໍ່ໃສ່ເສື້ອຜ້າ. ບັນຍາກາດຍາມ ເມື່ອຍຫຼາຍມື້ນີ້ ເດີນທາງຫຼາຍໝູ່ບ້ານ. ໂອ້ ຕົກປາ ຕົກປາ ຊຸມເຫັນຢູ່ບໍ່ກ້ອງ? ໂອ້ ຮອດແລ້ວ ຮອດແລ້ວ. ໄປ ຂ້ອຍນີ້ຄືຊິບໍ່ມີຄົນຈັບກ້ອງຫັ້ນແຫຼະເນາະ. ເບັດກ້ອງໃສ່ກໍບໍ່ໄດ້ ມັນຕ້ອງມາຢູ່ທາງຫຼັງແບບນີ້. ເບັດກ້ອງກໍບໍ່ໄດ້ອີກ. ພີ້ ເຈົ້າຕ້ອງມາຢູ່ທາງຫຼັງພີ້ ຖອຍມາຢູ່ທາງຫຼັງພີ້. ຢູ່ກົ້ນຂ້ອຍພີ້ ຢູ່ກົ້ນ ແລ້ວກໍພະຍາຍາມ ເອົາ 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 ພະຍາຍາມເບິ່ງໄດ້ກ້ອງຂ້ອຍເດ້ ເລນມັນກວ້າງກວ່າ. ອັນນີ້ ເຫັນບໍ່ ເຂົາເຈົ້າໄປລົດ ເຂົາເຈົ້າກໍຮູ້ປະນະ. ເຈົ້າໄປທາງພຸ້ນເດີ ຜູ້ໃດບໍ່ໃສ່ສົ້ງໄປທາງພຸ້ນເດີ. ໜ້າຕະເບິນສົບກ່ອນ ເອົາ ແຊງຕະເບິນພີ້. ເຕະໄດ້ໝົດ ມັນສົບກ່ອນເອົາ. ໄປດັງເຕະ ອາຕັງປະນາຍບຣູນະ ດັງ. ໂອ້ ນ້ຳຕື້ນແລ້ວແຮງຍາກເນາະ ນ້ຳຂຶ້ນແລ້ວພໍດີຫັ້ນ. ໂອ້ ຕາຍ ໂອ້ ເຮັດຄັກໆເລີຍ. ຂ້າມແມ່ນ້ຳເຊລະນອງເລີຍທຸກຄົນ ທາງເມືອງນອງ ຂ້າມທາງພຸ້ນ ແລ້ວມາຂ້າມທາງພີ້. ເຮົາໄປແບບນີ້ນະ ມື້ນີ້ເຮົາເດີນທາງອ້ອມໄປເລີຍ ອ້ອມໄປເລີຍ ລົງໃສ່ເມືອງເຊໂປນຄືເກົ່າ. ເຮັດໄດ້ຫົວໜ້າ ສຸກລົງອີກບໍ່? ເອົາເບິ່ງ ເພິ່ນພາເຮັດນີ້ລະ. ແນວໃດ ຈັງຫວະແນວໃດ ເບິ່ງເພິ່ນເຮັດຕາມເພິ່ນນະ. ລາວກໍຫາກໍມາແຕ່ຢືດຜົມ ໄດ້ຢືດຜົມນະ. ໂອ້ 200,000 ປາຍພຸ້ນໃດ໋. ຖາວອນ ເທ່ໆ ມາກ. ຫົວກັນແລ້ວເດ້ບັດນີ້ເດ້. ໂອ້ຍ ສະໄໝຂ້ອຍເປັນຜູ້ບ່າວ ຂ້ອຍກໍຢືດຄືກັນ. ເອົາອີກແລ້ວ ເຮັດສີຢືດຜົມ. ໂອ້ຍ ສະໄໝນັ້ນ F4 ໄດ໋ F4 ດັງໆ ເດ້. ຈັກເພິ່ນຊິເຮັດແນວໃດນີ້ເນາະ. ຮະ ຂີ່ວົນວຽນໄປວົນວຽນມາ ຢູ່ໃນເຮືອນນີ້ແຫຼະມື້ນີ້ນະ. ເພິ່ນຫາຈັງຫວະລົງໃຫ້ນີ້ ປຸ້ຍ ໄດ້ຢູ່ລະ 5 ນາທີ. ເຮືອມັນໃຫຍ່. ອ້າວ ບໍ່ໄປ ດຶງຜູ້ດຽວເອົາ. ເຮືອມັນໃຫຍ່ 3 ເມດ. ເອີຍ ເອົາ ຈ່າຍເງິນເພິ່ນກ່ອນ ບໍ່ຈ່າຍເພິ່ນຈັບ ຄືສຽວແທ້. 20 ພັນ 20,000 ກີບ ຄ່າເຮືອ. ໄປ ເດີນທາງຕໍ່. ບໍ່ຈ່ອຍ ຈົນອໍຮ້ອນ. ໃຊ້ເວລາຢູ່ບັກນີ້ກໍບໍ່ທຳມະດາ ແຖມເຮັດໃຫ້ສຽວອີກນະ. ໂອ້ຍ ໄປ ຕັ້ງແຕ່ໄດ້ມາແລ້ວ ທ່ານີ້ສຽວຕະຫຼອດ ບໍ່ກ້າມາ. ຕອນນ້ຳຫຼາຍໆ ຢ້ານຊ້ຳ ຢ້ານນີ້ຄິດວ່າທ່ານີ້ແຫຼະຊິວຸ່ນວາຍ. ມັນກໍທາງຫຶງກະ ກໍມັນເຄີຍມາຄັ້ງໜຶ່ງ ທ່ານີ້ມີຄົນແກ່ເຂົ້າສານໃສ່ມໍເຕີໄຊມາສອບໜຶ່ງເນາະ ເກືອບລາວມາເຂົ້າສານຢູ່ໃນນ້ຳເຊລະນອງນີ້ແຫຼະ. ໂອ້ຍ ເປັນກະສອບເລີຍນະ. ດີແຕ່ລົງໄປຊ່ອຍທັນ. ຍົກລໍ້ເລີຍເນາະ. ແມ່ນ. ສອງໄທຈະກັບຄືນໄປບ່ອນເກົ່າພຸ້ນເດ້ ມັນກໍໄກເນາະ ບັດເຈົ້າເນາະ. ເອົາມາເດ້ອັນນັ້ນ ແມ່ນ ເອົາທາງໜ້າແມ່ນອັນນັ້ນບໍ່ ມັນເຈີນໝົດແລ້ວບໍ່ ຄືມີໄມ້ ໄປເບິ່ງກ່ອນເນາະ ເບິ່ງໃກ້ໆກ່ອນ ຄືທາງເຈີນແຫຼະ. ທາງຂາດແລ້ວບໍ່? ແມ່ນທາງຂາດແລ້ວບໍ່? ຂາດແລ້ວເຮົາກັບໄປໄດ້ບໍ່? ແຮງອີກແລ້ວ ໄປພາບຸນເສຍອີກ 20 ພັນ. ກັບໄປພຸ້ນອີກເດ້ ຖ້າເຂົາ ກັບໄປອີກ 15 ພັນ. ໂອ້ ກົດໝາຍເວັ້ນ. ມັນກໍເລີ່ມຢາກຂາດແລ້ວລະ. ນີ້ ເປັນຄັນເວັ້ນວ່າມີເຮີມາເດີ ວ່ານີ້ຕິ ກໍຕິດຄຸກ. ຝົນຕົກອີກຊຸດໜ້ານີ້ ມາບໍ່ໄດ້. ບໍ່ຢູ່ແລ້ວ. ໄປ ບັດນີ້ເດີນທາງເລີຍເນາະ. ໄປ.